ໂອ້ ໃຜລະລົ້ມ? ມາ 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 ຊ່ອຍແດ່ ຊ່ອຍແດ່. ລົ້ມເອງນີ້ແຫຼະ. ລົ້ມເອງ. ລົ້ມທັງໝູ ລົ້ມທັງຄົນນີ້ດຽວນີ້. ຈະໄດ້ເອົາໃໝ່ ເອົາ. ຂ້ອຍເອົາເທິງບໍ່ໄດ້ ແມ່ຄິດວ່າ. ເອົາ ເອົາໃໝ່ ເອົາ. ບໍ່ໃສ່ຖ້ວຍ ເອົາຈັກໄປປ້ອນເຂົ້າປາກ ແບບເພີ່ມ ໄປຄືນໄປກິນນຳລຸງບໍ່ລູກ. ມາໄວ້ ໂອ້ຍ ເອົາ ຕົວໃດ ເອົາ ເອົາ ໄປເລີຍ ຕົວໃດມັນ ໄປເດີບໍ່. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກະເປັນມື້ຂ່າວດີອີກແລ້ວທຸກຄົນເອີຍເນາະ ກະຄືພານລ້ຽງເພິ່ນມານີ້ແຫຼະທຸກຄົນເນາະ. ກະມື້ວານນີ້ນາຍພານລົງມາກ່ອນເນາະ ແລ້ວກະພານລ້ຽງເພິ່ນມານຳຫຼັງນະທຸກຄົນ. ນ້ອງຊາຍເພິ່ນມາບອກວ່າໃຫ້ໄປຮັບເອົາຊີ້ນໝູນະ ແມ່ນອີ່ຫຼີບໍ່ນີ້? ນີ້ ໂອ້ຍ ຊິຕົວະຈະດອກ ບໍ່ຕົວະບໍ່ຕົ້ມຈະດອກ. ເຈົ້າກໍຊິໄປນຳບໍ່? ໄປແລ້ວ ຂ້ອຍໄປຖ້າຢູ່ຖຽງອີກ. ໂອ້ ຢ່າວ່າຊິໄປຮອດພູ. ໂອ້ຍ ບໍ່ໄດ້ປວດສົ່ງ. ຫ້ວຍ ສົ່ງກະຊ່າງແລ້ວ ເອົາຂາຍ່າງ. ເກີບບໍ່ໃສ່ ເກີບບໍ່ໄດ້ ໃສ່ ໄປຊະຍ່າງ. ໂອ້ຍ ເດີນທາງຕໍ່ອີກກ່ອນທຸກຄົນເອີຍ ບາດນີ້ໄປຮັບເອົາຊີ້ນໝູ. ໂຕລົດກໍຊິຕົກ ໄປເຄັງຢູ່ຮ້ານຫວຽດພຸ້ນແຫຼະ. ໂອ້ ເຂົ້າພານໃຫຍ່ຫຼາຍເດີ ເຕັມມຸງຫ້ຳແລ້ວ. ຍັງບໍ່ທັນໄດ້ເຄິ່ງ. ຊິໄປທາງໃດອີກ? ແຮະ ມາສູ່ເຈົ້າໄດນີ້ ມາສູ່ເຈົ້າ. ໄປແຕ່ຕາ. ໂອ້ຍ ໄປເອົາຊີ້ນແຫຼະ. ເຂົາວ່າບໍ່ ພານທ່ຽງໂທມາ ເອົາມາບໍ່ໄດ້ 100 ປາຍໂລວ່າຊັ້ນ. ຖືກກັບດັກບໍ່ ຫຼືຈັ່ງໃດ? ຈັ່ງວ່າ ໂອລ້ຽງມາບອກ ແລ້ວກໍໂອລ້ຽງມານຳນີ້ ນຶກ ຂ້ອຍກໍລືມໂທຫາພານໝ້ອງ. ເອົາຢູ່ໃສ? ຢູ່ເຄິ່ງທາງວ່າຊັ້ນ ນີ້ຢູ່ລານຄາບໍ່ ຫຼືຈັ່ງໃດ? ຢູ່ລານຄານີ້ແຫຼະ. ຕອນນີ້ເຮົາກໍມາຮອດຖຽງພານໃຫຍ່ແລ້ວນະທຸກຄົນເອີຍເນາະ. ເຮົານີ້ແຫຼະມາສູ່ເພິ່ນໄປເອົາບັກ 100 ໂລ. ຍິນໂອລ້ຽງວ່າ 100 ໂລ ຈັກຊິແມ່ນໄດ້ບໍ່ເນາະ ໄປລຸ້ນນຳກັນພຸ້ນແຫຼະທຸກຄົນເອີຍ. ເພິ່ນກະຊິໄປ ເພິ່ນໄປບອກເມຍເພິ່ນຂົນເຂົ້າ ແລ້ວກໍຜ້າຢາງປົກໄວ້ ຢ້ານຝົນຕົກ ເພາະວ່າຝົນນີ້ກໍມືດມາອີກຄືເກົ່າທຸກຄົນເອີຍເນາະ. ຟ້າຮ້ອງຮຶມໆຢູ່ ຈັກລາຍກັບຟ້າກັບຝົນ. ສ່ວນນາຍພານເອງກະບໍ່ໄດ້ຕັດ ຕັດແຕ່ຕອນເຊົ້າໆພຸ້ນທຸກຄົນເອີຍ ຕັດເຂົ້າຕອນເພນນະ ກະຈັກແກ່ນມັນດູດນະທຸກຄົນ ກໍເລີຍບໍ່ໄດ້ຕັດເນາະ. ກໍຄືພານທ່ຽງເພິ່ນຢູ່ສາມຄົນນະທຸກຄົນເນາະ ແລ້ວກໍນາຍພານທ່ຽງ ແລ້ວກໍພານໃໝ່ສອງພານເນາະ. ບໍ່ຮູ້ວ່າຜູ້ໃດຊິຍິງໄດ້ເນາະ ໝູນີ້. ເອົາ ໄປລຸ້ນກັນທຸກຄົນເນາະ ບ່າວສັນຍາ ຫຼືວ່າຊິເປັນບ່າວຫຼ້າເນາະ ຫຼືວ່າຊິເປັນພານທ່ຽງຍິງໄດ້ເນາະ. ເອົາ ໄປລຸ້ນກັນທຸກຄົນເອີຍ. ໄປ ບາດນີ້ເດີນທາງຕໍ່ທຸກຄົນເອີຍເນາະ. ພານໃຫຍ່ເພິ່ນກະຫ້າງຫາກະກຽມແລ້ວເບິດແລ້ວ. ຈັກຄົນວ່າເຮົາຊິຂຶ້ນໄປຮັບ? ສອງ ສີ່ ສີ່ຄົນເນາະ. ເອົາ ເຮົາຊິຂຶ້ນໄປຮັບພານທ່ຽງຄືສີ່ຄົນນະທຸກຄົນເນາະ. ມາຮອດແລ້ວລະກະ ເຂົ້າຮອດບ້ານເຂົາແລ້ວທຸກຄົນເອີຍ ບ້ານຄຳເຕີຍເນາະ. ຢູ່ຕົງເຮົາຊິຂຶ້ນທຸກຄົນ. ເບິ່ງໜຶ່ງມື້ຝົນມາໄດ໋ທຸກຄົນເນາະ ແຕ່ວ່າຝົນມັນໄຫຼພູວິດເບິດແລ້ວ. ຮະ ເອົາ ຕອນນີ້ເຮົາກະມາຮອດຕີນພູແລ້ວທຸກຄົນເອີຍເນາະ. ກະຄືເຮົາໄປກັນກະສີ່ຄົນນະ ໄປຮັບນາຍພານທ່ຽງເນາະ. ໄປ ລົງມາມື້ວານນີ້ທຸກຄົນເອີຍ ໜ້າຈະແມ່ນມື້ວານນີ້ກໍຍັງດີເນາະທຸກຄົນເນາະ. ນີ້ລົດເຮົາກະຊິມາຈອດໄວ້ຕີນພູນີ້ທຸກຄົນເອີຍເນາະ ເພື່ອລົງມາກໍພໍໄດ້ຂີ່ລົດເມືອເລີຍບາດນີ້. ໂອ້ ຈອດໄວ້ນີ້ບໍ່ລົດເຮົາ? ໄປ ເດີນທາງຕໍ່ແລ້ວເຮົາບັດນີ້. ໂອ້ ພໍດີຮອດຕີນພູ ພໍດີເລີຍເນາະລົດ. ນີ້ ກ້າວຂຶ້ນອີກຄືເກົ່າ ວານນີ້ລົງ ມື້ນີ້ຂຶ້ນ. ເຈົ້າວ່າໃຜທັບໄຫຼນີ້? ໂອ້ ນີ້ ບໍ່ມີໃຜ ຖືກແຮ້ວ ຖືກແຮ້ວ ຖ້າບໍ່ຖືກແຮ້ວກໍແມ່ນພານຫ້ຽງ. ໂອ້ ຂ້ອຍນຶກວ່າພານໃໝ່. ໂອ້ ພານໃໝ່ ບໍ່ຢາກຫວັງປານໃດແຫຼະ. ເອົາ ໄປລຸ້ນກັນເນາະ ວ່າໃຜຊິທາບໄດ້ເນາະ. ໄປ ຖ້າວ່າພານໃໝ່ນີ້ ໂອ້ຍ ຂ້ອຍຊິຫົວຂວັນເລີຍ. ເມື່ອຍ ເມື່ອຍອີ່ຫຼີຄົນເອີຍ. ເຮັດກະປູ ກໍຊິເມື່ອຍຫັ້ນ ລົງມື້ວານນີ້ ມື້ນີ້ກໍຂຶ້ນມາອີກຄືເກົ່າເນາະ. ກຳລັງເຄິ່ງນະ ຂຶ້ນພູນີ້ທຸກຄົນເອີຍ. ໂອ້ ເຫື່ອແຕກເຫື່ອແຕນ ຮ້ອນກໍພໍຮ້ອນ ເອົາກໍພໍເອົາບັດນີ້. ໃຄຢູ່ດອກ ພານໃຫຍ່ເພິ່ນບໍ່ໄດ້ຂຶ້ນເທິງເດ້ ເພິ່ນກໍຊິບໍ່ເມື່ອຍ. ໂອ້ຍ ແຮງຫຼັງເວທີ ຄືມວຍຂາດຊ້ອມ ມວຍ ເອົາໄປຕີກັບແພ້. ແມ່ນບໍ່ເຫັດລະໂງກ? ບໍ່ ເຫັດປວກ ເຫັດປວກ. ບໍ່ແມ່ນຕິ ເຫັດປວກ ເຫັດລະໂງກຂາວ. ດຽວໄປເຮັດມາໄດ້ ພາທອງມາຊິເອົາ. ເຫັດລະໂງກຄືວ່າທຸກຄົນເອີຍ ເຫັດລະໂງກເກີດ ສະເພາະຝົນຍັງບໍ່ທັນເບິດນະທຸກຄົນ. ມັນຍັງອອກເລີຍເນາະ ມັນຍັງມີຝົນຢູ່. ໂອ້ຍ ຖ້າເບິ່ງທີ່ມື້ໜຶ່ງສອງ ມື້ ເດືອນ. ເມື່ອຍຫຼາຍທຸກຄົນເອີຍ ພັກຜ່ອນກ່ອນບັດນີ້. ກຳລັງຮອດຖ້ຳແອນະນີ້ ຍັງອີກເດືອນດຽວ. ໂອ້ ພຸ້ນ ພານໃຫຍ່ເພິ່ນກະ ເມື່ອຍຫຼາຍ ຕາຕູບຕາໂປ ໜ້າແດງເປັນຜູ້ສາວ. ຄັນບໍ່ມີໜວດນີ້ ຫ້ວຍ ພານມອງຈູບ ອອກເຫຼັກແນ່ນີ້ ເຈັບຕາ ອອກເຫຼັກ. ໄດ້ຫຍັງມາຝາກແລ້ວບັດນີ້? ເອົາ ເອົາ ຂອບໃຈ ຂອບໃຈ. ພານທອງ ເອົາຫຍັງພານທອງ? ເຕັມຮ້ອຍເລີຍ. ມີຫຍັງແດ່? ເຕັມຮ້ອຍ ນ້ຳໝາກພ້າວ. ນ້ຳ ເອົານ້ຳໝາກພ້າວເດີ. ເອົາ ຂອງບຳລຸງ. ເອົາ ຂອງຝາກຂອງຕ້ອນພານມອງເນາະ. ບໍ່ແມ່ນຂອງພານມອງດອກ ບໍ່ FC ເພິ່ນ. ໂອ້ ຂອງຝາກຂອງຕ້ອນ FC ເພິ່ນສະໜັບສະໜູນເນາະ. ທີມງານຄົນຫາກິນເຮົາ. ເອົາ ຂອບອົກຂອບໃຈຫຼາຍໆ ທຸກຄົນເອີຍ. ໄປ ບັດນີ້ເດີນທາງຕໍ່ທຸກຄົນເອີຍເນາະ. ເພື່ອຊິຮອດຄ່ຳເຕີບແລ້ວທຸກຄົນເນາະ. ທີມງານເພິ່ນກະຄືພານທ່ຽງ ເພິ່ນກະຢູ່ສາມຄົນນະທຸກຄົນເນາະ ກະຄືພານທ່ຽງເອງ ແລ້ວກະພານໃໝ່ເນາະ. ພານໃໝ່ເພິ່ນກະຄືວ່າບໍ່ເຄີຍເຈ້ຍໜັກຫັ້ນແຫຼະທຸກຄົນເອີຍເນາະ. ກະເພິ່ນອີດາກອີເດືອມາແລ້ວແຫຼະເນາະ ຄືວ່າແນວໃດແລ້ວແຫຼະ. ຈັກເອົາມາບໍ່ໄດ້ ກະຖ້າຢູ່ຖຽງກະບໍ່ຈັກ ເຮົາກະຍັງບໍ່ທັນຮູ້ຢູ່. ໂອ້ ພານໃຫຍ່ນີ້ຫ້າວແທ້ເນາະ ປຶ້ງໆ. ໂອ້ຍ ເອົາໆໆ ບໍ່ເກີນໃນອາທິດກວ່າໆດອກ ທີມງານເຮົາຊິໄດ້ພໍ້ກັນຄືເກົ່າແຫຼະ. ໂອ້ ໃຜລະລົ້ມ? ມາ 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 ຊ່ອຍແດ່ ຊ່ອຍແດ່. ລົ້ມເອງນີ້ແຫຼະ. ລົ້ມເອງ. ລົ້ມທັງໝູ ລົ້ມທັງຄົນນີ້ດຽວນີ້. ໂອ້ ຂ້ອຍນຶກວ່ານາຍພານໃໝ່ເຮົາລົ້ມ. ນາຍພານໃໝ່ກໍລົ້ມສອງ. ລົ້ມສອງ ອີຫຍັງລະ? ມັນກິນໝາກຫຍັງ? ໝາກຫາດຂີ້ໝູ. ໂອ້ ມາຄືໝູໄກ່ນີ້. ມາ ໂອ້ ບ່ອນໃດນາຍພານ? ໝາກຫາດຂີ້ໝູ. ອັນນັ້ນ ຫຼັງນ້ຳລົດຫຼືໝິ່ງດຽວນີ້? ບ່ອນໃດ? ໂອ້ ຮອນ ຮອນ ບ່ອນອັນນັ້ນເດ້ ບ່ອນຖ້ຳຂ້ອຍໃສ່ແຮ້ວໝູຫັ້ນເດ້. ແມ່ນບໍ່? ຖ້ຳໄປທາງນ້ຳຄຳ. ແມ່ນແລ້ວ. ຖ້ຳທີ່ວ່າເຈົ້າຫາງສອງອັນຫະ? ເອີ. ໂອ້ ຫ້ວຍ ໃຫ້ຊ່ອຍບໍ່ ຫຼືຊິໄປຕໍ່? ເອີ ບໍ່ຊ່ອຍກໍໄດ້ ບໍ່ເປັນຫຍັງດອກ. ບາດນີ້ ໝູນີ້ຫັ້ນລົ້ມໃນໃສລະ? ເອີ. ທາງລົງ ທາງລົງອີນເດ້. ເອີ. ມັນກິນບັກບົກບໍ່ເຮີ້ຍ? ກິນບັກບົກ. ຂ້ອຍນຶກວ່າຖືກັບດັກ. ໂຕໃນຂ້າງທາງຫະ? ຂ້າງທາງເດ້ ວິດໝ່ອງອັນນັ້ນເດ້ໄປ ໝ່ອງທາງແຍກລົງແກ້ງມະກອກເຫຼືອມ ແລ້ວກໍແຍກໄປຫັ້ນເດ້. ມັນຢູ່ນຳຂ້າງທາງໝ່ອງຫ້ອງຫັ້ນ ໝ່ອງວິດຕົ້ນກົກຫຍັງ ກົກດອກອັນນັ້ນ. ກົກດອກແຄຫັ້ນ. ເອີ ກົກດອກແຄ. ກົກດອກແຄພອຍ. ເຮົາເລາະສອງຖ້ຽວສາມຖ້ຽວແລ້ວ ມັນບໍ່ພໍ ເຮົາກໍມານອນ ມານອນເຮົາໄປໃໝ່ອີກ. ໂອ້. ໄປໃໝ່ຢ່າໄປພໍ້. ຈູເອົາຈົນໄດ້ເນາະ. ໂອ້ຍ ເອົາຈົນໄດ້ແລ້ວເບາະ. ໂອ້. ມັນເຮັດໃຫ້ມຶນເວີຍ. ຈັກເມັດເຂົ້າ? ເຂົ້າເບິດເກົ້າ. ໂອ້. ເບິດເກົ້າເມັດ. ເບິ່ງ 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 ເບິ່ງແດ່ບາດນີ້. ອັນນັ້ນ ສາມສອກປາຍ. ບ່າວໂອລ້ຽງໄປບອກວ່າບັກ 100 ປາຍໂລວ່າຊັ້ນ. ໄອ້ຮຽງໂທມາບັກ 100 ປາຍໂລ ເພິ່ນວ່າເດ້. ນີ້ຈັກໂລ? ປະມານ 70 ເນາະ. 70. ໂອ້ ເອົາ ເອົາ. ບໍ່ລືມແມ່ຄ້າງເລີຍ. ແມ່ຄ້າງ. ແມ່ຄ້າງນີ້ແຫຼະທຸກຄົນເອີຍເນາະ ປະມານ 70 ໂລທຸກຄົນເອີຍເນາະ. ໂອ້. ແບ່ງກັນຕິ. ເອີ ແບ່ງກັນຖືຫັ້ນແຫຼະ. ໂອ້ ເປັນຈັ່ງໃດແຫຼະໄປນັ່ງຫັ້ນ? ໄປນັ່ງຢູ່ຫັ້ນບໍ່? ເອີ ເຮີ້ຍ ເຮົາຄິດວ່າ ຊິຂໍອະນຸຍາດເລົ່າເນາະ. ເອີ ສັ່ນຄືວ່າ ສັ່ນບໍ່? ແມ່ນ ນັ້ນ ມັນເຂົ້າມາ ມັນເຂົ້າແບບເປັນຈັງຫວະເນາະ. ເອີ ຮອນເນາະ. ເອີ ສຽງດັງແລ້ວເນາະ. ສຽງມັນເຂົ້າມາກຸກກາກ ກຸກກາກ ກຸກກາກ ມັນຢຸດ ມັນຢຸດໝົດເລີຍຫັ້ນນະ. ເອີ ເອົາ ມັນແມ່ນຢູ່ບໍ່ວະ ທາງນັ້ນກໍຢຸດ ທາງນີ້ກໍຢຸດ ບັດແລ້ວເຂົ້າມາບັດດຽວ ເອີ ເອີ ອັນນີ້ຢາກທັບເນາະ ສັ່ນຢູ່ຊີ້ ພັກໄວ້ກ່ອນວະ ເຍືອງລົງໄປເຫັນ ຫຼາຍຢູ່ໃນຫັ້ນກໍແມ່ນ ໃນນີ້ກໍແມ່ນ. ເອີ ໂອ້ ສູງໄດ໋ ຂ້ອຍຢູ່ໄດ໋ ປະມານ 6 ແມັດ. ເອີ ທັບໂລດແລ້ວ ປິ້ງໂລດ. ຖືກບໍ່ລະ? ບາດມັນເຊົາຄວັນແລ້ວບໍ່ເຫັນ. ເອີ ເອົ້າ ວ່າ ຄືພາດໄປໄດ້ວະ. ຈັກບາດ? 2 ບາດ. ຖືກໝົດສອງ ຖືກໝົດສອງ ຫັ້ນ ຕ່າງແຕ່ວ່າບໍ່ເຫັນ ບໍ່ເຫັນ ໂຕໜຶ່ງຫັ້ນ ໂອ້ຍ ວ່າເອົາໃຫ້ມັນໝັ້ນໃຈກ່ອນວ່າ ຍັດໃໝ່ ຄາວດຽວມັນເຂົ້າເນາະ. ມັນເຂົ້າມາ ບາດນີ້ເບິ່ງ ໂອ້ ວ່າ ແນ່ນອນແລ້ວໂຕນີ້ ຄິດວ່າ ເອົາຫົວມັນວ່າ ມັນຈຶ່ງຢູ່ ຕຸ້ມ ບາດນີ້ຢູ່ມຸມເກົ່າ ໂອ້ຍ ມີແຮງແລ້ວວ່າ. ມາແລ່ນໆແຖວໃກ້ໆຫັ້ນ ໂອ້ ຫຼາຍຂະໜາດ. ເອີ ຝົນຕົກເສຍ ຝົນຕົກເນາະ ຝົນຕົກ. ເອີ ຝົນຕົກແລ້ວກໍນອນພັກຜ່ອນ. ນອນພັກຜ່ອນປະມານວ່າ 4 ໂມງ 4 ໂມງ ບາດນີ້ທາງອັນບ່າວຫຼ້າເພິ່ນເມັນມາ ບາດນີ້ ມັນສັ່ນຄົນມາແຕ່ພຸ້ນ ຊິເວົ້າບໍ່? ມັນໄດ້ກິນ ບໍ່ ບໍ່ໄດ້ກິນ ມັນເຂົ້າມາແລ້ວ. ທາງນີ້ ອາຍາ ຍິງນະແມ່ວ່າ ກຳລັງຊິຮີດສະປຣິງ ອາຍາ ອາຍາ ເຈົ້າຢູ່ໃສ? ຂ້ອຍມາແລ້ວ ບັກຖອກ ແລ້ວມັນຈະມາເຮັດອູງອງໆ ອັນນ່າ. ໂອ້ ບໍ່ໄດ້ຈ້ອຍ ບໍ່ ບໍ່ ແມ່ນ ເອີ ບໍ່. ສຳມາຊິອັນ ເວົ້າງ່າຍໆວ່າ ສຳມາຊິຖືກກັນແທ້ວ່າ. ເອີ ກັບຊິຮີດສະປຣິງ. ເອີ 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 ກຳລັງຊິຄ່ອຍຮີດອອກມາແລ້ວຊິທັບເພິ່ນ. ເອີ ເອີ ທາງນີ້ພັດວໍ້ມາເປີດບັກດັງໆເນາະ. ຈະເລີໄປເລີຍ. ເອົາ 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 ຂ້ອຍຄິດວ່າຄັນຄືນມື້ອື່ນມື້ຮືນີ້ ຄັນໝາກມັນຍັງ ມັນຈະໄປທັບເຮົາໂລດ. ເອີ ມັນຢູ່ບ່ອນໃດ? ນີ້ເດ້ ໃຫ້ຜູ້ນີ້ບອກ. ເອົາ ຄືວ່າ ໂອ້ ບໍ່ທຳມະດາເນາະ ພານຍານີ້ ສົມເປັນພານຝຶກໃໝ່ກໍຍັງໄດ້ໝານນະ. ບໍ່ ໝານນຳກະບັງລາວໃດ໋. ເອີ ຍ່ອງກະບັງລາວພຸ້ນ. ເອີ ເປັນນຳຄົນບໍ່ຈັກ ໝານນຳຄົນຫັ້ນແຫຼະ. ບໍ່ ກະບັງລາວດີ. ເອີ ໂອ້ ສັ່ນທົດໆເລີຍ. ຫັ້ນໃນຂ້າງ ສັ່ນກະບັງລະນະ ໃນຂ້າງລະ ເຫັນບໍ່? ນີ້ ວັດໂຕນີ້ເລີຍ. ແມ່ງອັນນັ້ນ ສະມາແຫ້ງແທ້. ໂອ້ ນັ່ງເກັບອອກຫັ້ນເປັນຊົ່ວໂມງ 2 ຊົ່ວໂມງກໍບໍ່ແລ້ວ. ເຈົ້າຕ້ອງເຂົ້າວ່າແໜ້ນໆ. ເດືອດບໍ່? ແມ່ນ. ໂອ້ ມັນຢູ່ອີນຫັ້ນເບິດແລ້ວ ບໍ່ເບິດອີ່ຫຼີແລ້ວ ຍັງແຕ່ແຖວນອນແຫ້ງ ນອນທາງຍັງ. ແສດງວ່າມັນນອນແຕ່ຢູ່ຫັ້ນເນາະ. ເອີ ມັນຂ້າມມາກິນຢູ່ພີ້ແລ້ວ ໝ່ອງເຮົາທາບໄດ້ພີ້ ຢູ່ດອນງົວພີ້. ດອນພາກນີ້ມັນໄກຄົນແລ້ວ ມັນຫົວກະເລີ່ມເຢືອນເນາະ. ເວົ້າງ່າຍໆວ່າ ມັນກິນຢູ່ພາກນີ້ເບິດແລ້ວ ບ່ອນຂອງພານມອງຫັ້ນແຫຼະ ກັບຢູ່ແຖວດອນຂີ້ແຫ້ງ ຄືພານມອງເວົ້າຫັ້ນແຫຼະ. ເອົ້າ ເມື່ອຍ ມັນຫຼາຍ. ໂອ້ ເຮົາພໍຫັ້ນ ໂອ້ຍ ຈັກເທົ່າໃດເທື່ອ ຂ້ອຍຊິເວົ້າໃຫ້ເຈົ້າຟັງເດີ. ເອົ້າ ມາວານນີ້ ຖ້າວ່າຖືປືນສອງບອກມາ ຂ້ອຍໄລ່ແຕ່ວານນີ້ພຸ້ນໝູ ໝາເຂົາເຈົ້າໄລ່ມາ ມາທີແລກບັກຄໍເຮືອນ. ໂອ້ ມາບາດທີສອງຫັ້ນໝູແມ່ລູກອ່ອນ. ຂ້ອຍ ພໍ່ເຖົ້າວ່າເຂົ້າໄປ ເຂົ້າໄປ ເຂົ້າໄປ ຂ້ອຍເຂົ້າໄປ ບາດນີ້ມັນອອກມາຫາພໍ່ເຖົ້າ ພໍ່ເຖົ້າຖອດມີດແລ່ນໃສ່. ຊິຊັກຫອກອີກ ຕຳຕະຫຼົກ. ໝູຫັ້ນກະ ກໍຍັງບໍ່ເຄີກອກເອົາ ໝູຫັ້ນກະແລ່ນນຳທາງ ແລ່ນໄປພຸ້ນ ແລ້ວກໍແລ່ນກັບຄືນອີກ. ພໍ່ເຖົ້າແລ່ນກາຍມັນນະ ມັນກໍແລ່ນນຳທາງກັບຄືນ. ໂອ້ ຄັນເປັນບັກຫຼ້າຍຫັ້ນຮຽບຮ້ອຍ ໝູວ່າ ລູກມັນນ້ອຍໆ ສ່ຳຊິ ປະມານສ່ຳແຂ້ງນີ້. ໂອ້ຍ ໝູອີຫຍັງສ່ຳ ຫ້ອຍມັນ. ຫ້ອຍມັນ ລູກ ມັນອອກຫຼາຍ. ເອົ້າ ຖ້າວ່າເມື່ອຍນີ້ແຫຼະ. ໂອ້ ໂອ້ ຂອບໃຈ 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 ຍັງບໍ່ລະ ຂອບໃຈ ໄດ້ເບິດ ຂອບໃຈ ມາສີດຳ ໄດ້ເບິດ ໄດ້ເບິດ ຂອບໃຈ. ເອົາ ເບິ່ງ ໂຕທີມງານເອົາແນວເຢັນໆມາຝາກ ເບິ່ງນີ້ທຸກຄົນ. ໂອ້ ຫຼາຍດີນັ້ນເນາະ ເພິ່ນຊື້ມາຝາກ. ບໍ່ ຫຼາຍໃຈຫ່າງດຶກກ່ອນເດີນີ້ເດີ. ເອົາ ກິນ ເອົາ ທາງນັ້ນເດ້ ເອົາອີກ ເອົາ ຂວດທີສອງ ຂ້ອຍກິນກັບພານທອງກໍໄດ້. ເອົາໄປຊ່ວຍ ເອີ ເອົາ ເອົາ. ໂອ້ຍ ມີແຮງເດ້ບາດນີ້. ເອົາ ດົກອີກກ່ອນບາດນີ້ ພໍໄດ້ມີແຮງຍ່າງ. ໂອ້ ເມື່ອຍຫຼາຍນຳເຂົ້ານຳນ້ຳນີ້. ຈະໄດ້ເຫີຍແລ້ວຫຼືບໍ່? ພານທອງ ແລ້ວ ແລ້ວຈະໄດ້ຕັດໄວ້ສອງສາມໄຮ່ໃຫຍ່ດຽວນີ້ ໄປໄດ້ນ້ຳແຊ່ ແລ້ວແຕ່ເຂົ້າໜຽວຫັ້ນແຫຼະ ເຂົາເຈົ້າ ເຊີເອົາ ເຮັດຈັ່ງໃດ. ຢ່າວ່າຊິວ່າສັ່ນເດີ ກິນນີ້ແລ້ວ ດຽວຂ້ອຍຊິແບກມາເອງດອກ. ເອົາມາ ເຮົາກະເຈຍປ່ຽນເພິ່ນ ແລ້ວກະ ສັ່ງໃໝ່ເນາະ ໄປພຸ້ນ ຊິໄປແບ່ງກັນຢູ່ລານພຸ້ນທຸກຄົນເອີຍ. ໂອ້ ເພິ່ນເຈຍມາເນາະ ທາງໄກບໍ່ໄກ ໜັກກໍບໍ່ໜັກ. ໜັກ ໜັກອີ່ຫຼີທຸກຄົນ ເຮົາວ່າໄດ້ທັບລົ້ມກັບບ່ອນ ມັນກໍລຸກ ມັນກໍໄປເລີຍ. ໂອ້ໂຫ ເຈັບຢ້ຳອີ່ຫຼີເນາະເຮີ້ຍ. ຂ້ອຍຄິດວ່າ ໂອ້ ມີແຕ່ພານໃໝ່ຖືມາຢາກຍາກແຫຼະ ຄິດວ່າອີດາກອີເດືອບໍ່ເຄີຍເຈຍໜັກເນາະ ເວົ້າແລ້ວເນາະ. ໝານັ້ນ ພະລາມັນນັ້ນ ຊ່ຳນີ້ຫັ້ນ ໃນທາງເຂົ້າຖຽງຫັ້ນມີແຕ່ຄອນ. ການນີ້ເດີ ບ່າວສັນຍາເອີຍ ນີ້ຂ້ອຍຊິ ຄຳວ່າເຈົ້າຮຽນນີ້ເດ້ ນີ້ອາຈານນີ້ ແມ່ນແລ້ວນີ້. ໜ້ອຍໜຶ່ງ ເພິ່ນສິດໃຫ້ເປັນຄູ່ເດ້ ເຮົາກໍເອົາເປັນຄູ່ຄືເພິ່ນ. ຖືວ່າບໍ່ທຳມະດາເດ້. ແມ່ນ ໜັກເປັນໜັກ. ເອົາແຕ່ຂາມັນ ເອົາແຕ່ຂາມັນ ເອົາອອກແນ່ນະ ບໍ່ອອກເດ້. ອອກແນ່ ບໍ່ໄດ້ອອກເດ້. ມາຂັບອັນນັ້ນຊະ ບາໂລ. ເອົາ ແບ່ງກັນ ແບ່ງກັນບັດນີ້ ແບ່ງກັນຖືຜູ້ລະຂາຜູ້ລະແຂ້ງ. ເຈົ້າຍອມເບິ່ງດູ ເຂົາວ່າຂ້ອຍຖືບໍ່ຮອດ 15 ເຈົ້າຍອມເບິ່ງດູ. ໃຫ້ອີກຂາໜຶ່ງ. ໂອ້ ພັນທອງເຈົ້າສອງບໍ່? ສອງ. ບໍ່ເຖິງກໍຢາກຈະໜ້ອຍ. ຮະ? ເຈົ້າສອງ. ໃສ່ພັນມອງຖົງຂ້ອຍ. ມັນມີຖົງເຄື່ອງໃນໃນນັ້ນນະ ເອົາອອກ ເອົາອອກກໍແບ່ງກັນຖືອີກ. ເອົາ ຄືສອບໃຫ້ຂ້ອຍແດ່. ມັນມີອັນນັ້ນເດ້ ຄວນປາກເຈົ້າເນາະ. ມັນມີຜ້າຫົ່ມນະທິດ ໂທບອກໃຫ້ເດີວ່າ ມື້ອື່ນຊິໂທ. ມັນມີຜ້າຫົ່ມຢູ່ໃນຫັ້ນ ເຮັດອັນນັ້ນແນວມັດ. ເວົ້າໃສ່ພໍ່ ຖ້າເບິ່ງໂລດ ມື້ອື່ນວ່າຊິໂທເນາະ. ເຮີ້ຍ ລາວວ່າ ໂທບໍ່ທັນ ຂອງຫວ່າງ 4 ໂມງເຊົ້ານີ້. ນີ້ບ່າວຍາ ເອົາໂຕລັງນ້ຳອອກມາໃສ່ ເອົາລັງນ້ຳນີ້ໃສ່ຂອງຂ້ອຍນີ້. ແມງລັງນ້ຳມັນສອງໂຕນະ ອາຫານໃນຖົງໂຕນະ. ບໍ່ທຳມະດາເນາະ ສາມແຕ້ມເຈົ້າເຮັດເນາະ. ສາມຄົນສາມແຕ້ມ. ສາມຄົນສາມແຕ້ມ ຖືວ່າໝານສົມຄວນຮອບນີ້. ເຮົາຄິດວ່າເຮົາເລາະເຊເລເຊເລບໍ່ໄດ້ອີ່ຫຍັງນີ້ ຊິໄດ້ກິນແມງລັງນ້ຳນຳອັນນີ້ບ່າວຍາອີກແລ້ວ. ຕາຍ ຈະແມ່ນຊິເສຍປຽບນາຍພານຄັກ. ເສຍປຽບນາຍພານແທ້ເດ້. ລູກທີມຫາແນວກິນໃຫ້ອັນນັ້ນ ຫົວໜ້າທີມກິນ. ເອົາ ເພິ່ນບໍ່ທັນໄດ້ ເຮົາໄດ້ສອງແລ້ວເດ້. ໂອ້ ເຈົ້າເຂົ້າໄປຜູ້ດຽວບໍ່ ບ່າວຍາ ວ່າ ບໍ່ ຈື່ເນາະ ໄປນຳ. ເຈົ້າຈື່ເນາະ. ຈື່. ເພື່ອຊິເວົ້າຫຍັງວະ ລືມເລີຍ ຄຳເວົ້າ. ໂອ້ ລັງນ້ຳນີ້ໃສ່ມາ ເອົາ ບາງໂຕມັນໄດ້ບາງຫົວ. ນີ້ມາໃສ່ນີ້. ບໍ່ໃສ່ນີ້ແຫຼະ ບໍ່ປົນ ບໍ່ປົນ. ນີ້ໂຕໃຫຍ່ຮະ. ນັ້ນແຫຼະ ມັນກະໂອເຄແລ້ວ ສອງໂຕຫັ້ນກະໜັກແລ້ວ. ເອົາ ສອງໂຕຫັ້ນກະ ຊິໄດ້ເຈຍເບົາແທ້ຊະ. ບໍ່ ຖົງ ຖົງເຄື່ອງໃນມັນຫັ້ນ ນັ້ນ ເອົາມາໃສ່ ໃນຖົງເຮົາຫັ້ນ. ຫ້ວຍ ພັນວ່າ ນຳຫຼັງ ເອົາສອງຂາໄປຫຍັງ ໃຫ້ພານລ້ຽງເຈຍ ໃຫ້ພານລ້ຽງເຈຍເຄື່ອງໃນມັນ. ໂອ້ ຜູ້ນີ້ແຕງ ແຕງສຽວ. ຜູ້ລະຂາກະໄດ້ນະ. ວ່າຜູ້ໃດອັນນັ້ນ ບັດນີ້ໄດ້ສັນຍັງບໍ່ໄດ້ເອົາອອກໄດ້ນີ້. ອາຫານໜັກໄດ້ນະ. ອາຫານກະໜັກ. ມາແບ່ງ. ເອົາອອກ. ຜູ້ໃດອັນນີ້ ບໍ່ທັນໄດ້ບໍ່ເຈົ້າ? ແບ່ງນີ້ນຳບໍ່ຍາກ. ບໍ່ໃຫ້ຈີກເອົາເດີ ຖົງຢາງຄຽນແອວ ບໍ່ໃຫ້ຢາງມັນເຫ່ຍໃສ່ແອວ. ໂອ້ຍ ຂ້ອຍມັນຢາງມັນເຫ່ຍ. ບໍ່ ມັນເປັນຖົງດຽວ. ບັດນີ້ສາມສີ່ມື້ຫັ້ນມັນຊິເປັນໜັງເຄັ່ງ ໆ. ມັນເປັນຖົງດຽວໄດ໋. ໜັງເຄັ່ງໆ ແລ້ວຂາດໄວ້ອີກຊັບເຄື່ອງຫັ້ນ. ບໍ່ແລ້ວ ກົ້ນເຮົານີ້ແຫຼະ. ໂອ້ ກົ້ນໄວ້ຂາດ. ຕອນນີ້ເຮົາກໍໄດ້ແບ່ງກັນເຈຍແລ້ວທຸກຄົນເອີຍເນາະ ກໍຄືນາຍພານເອງກໍເອົາສອງຂານະ ຈັກຂາໜ້າຂາຫຼັງເນາະ ແຕ່ວ່າດຽວເບິ່ງໃຫຍ່ເຕີບຢູ່ຂາມັນ ຄືຊິຂາຫຼັງທຸກຄົນເອີຍ. ນຳຖົງເບົາສັນຍາຫັ້ນເດ້ ຈົກອອກອີກ. ເພິ່ນໝານສາມແຕ້ມໄດ໋ທຸກຄົນເອີຍເນາະ ເພິ່ນຢູ່ສາມຄົນໝານສາມແຕ້ມ. ຄັນຢູ່ຫ້າຄົນນີ້ຢ້ານໝານຫ້າແຕ້ມຢູ່ຄືນນີ້ທຸກຄົນເອີຍ. ນີ້ວ່ານາຍພານລົງມາ ສຳພາລະເຮົາ ໂອ້ ໜັກເຕີບ. ມີໜັງມັນຫັ້ນ ເອົາອອກໜັງມັນ. ຈຸດໝາຍປາຍທາງເຮົາ ຖຽງພານໃຫຍ່ຄືເກົ່າເນາະ. ຫຼືວ່າຖຽງນານ້ອຍກ້ອຍນ້ຳ. ໂອ້ ພານໃຫຍ່ເພິ່ນກໍໜ້າແລ້ງຢູ່ ເພິ່ນຂົນເຂົ້າຂຶ້ນມາ ໄປເອີ້ນເອົາເພິ່ນຢູ່ງຳເລີຍ. ຫຍັງມັນແຫຼະໂຕນັ້ນນາຍພານ? ສັນມັນກັບຫົວມັນ. ໂອ້ ສັນກັບຫົວເນາະ. ເຈົ້າມັນສອງຂ້ອຍເຕະ. ໂອ້ ໜັງໜາເນາະ. ເຈົ້າມາເຈາະຂາ. ກິນບໍ່ເບິດສາມຄົນ. ຢາກກິນນຳເດ້ ໜັງ ກິນເບິດໄດ້ຈັ່ງໃດ ກິນເບິດຊີ້ນບໍ່ພໍຮອດເຄິ່ງໂລ. ໂອ້ຍ ໂອ້ຍ ເປັນຕາຊິໄລ່ ໜີບດຽວຕອນນັ້ນກິນສາມ ເປັນຕາຊິໄລ່ວ່ານີ້ເນາະ. ສອງໂຕ ສອງໂຕ. ເຈົ້າໄລ່ຫຍັງແດ່ນາຍພານ? ແປດຕີນເລີຍ ແປດຂາ ແປດຂາ. ໂອ້ ສອງໂຕ ສອງໂຕ ກ່ຽວຄົນດຽວເລີຍ. ໂຕຮ້ອນເຮົາບໍ່? ໂອ້ ເຈົ້າຄືຊິເກັ່ງແທ້ ໂອ້ຍ ສອງໂຕເລີຍ. ກໍບໍ່ໜັກບໍ່ໜາດອກ ປະມານ ຫັ້ນ ເອົາ ໂອ້ ມີໂບນັດເພີ່ມ. ໂອ້ ລົງໂທດພານມອງອີກແລ້ວນີ້ ເພີ່ມອີກແລ້ວນີ້. ໂອ້ ເຈົ້າມາເທື່ອດຽວກໍໝານເລີຍເນາະເຈົ້າເນາະ. ແນ່ນອນເດ້ຂ້ອຍໄດ໋. ຄິດຢາກມາອີກບໍ່ທ່ຽວໜ້ານີ້? ມາແລ້ວຍັງບໍ່ລືມ ພັກເລີຍ. ລົງໄປຈັກມື້ໜຶ່ງສອງມື້ກັບຂຶ້ນໄປໃໝ່. ໂອ້ ໄປນັ່ງກົກບັກໄມ້ຄືເກົ່າເນາະ. ໜ້າຈະຄືເກົ່າ. ມັນກະຊິ ບັກໄມ້ກະຊິບໍ່ທັນເບິດດອກເນາະ. ຂ້ອຍບໍ່ເຄີຍເຫັນຈັກເທື່ອ ຢູ່ບ້ານຂ້ອຍບໍ່ເຄີຍມີແບບນີ້. ບໍ່ ໄດ້ມາ ໄປເດີນທາງຕໍ່ບັດນີ້. ຕາເວັນກໍຄ່ຳແລ້ວທຸກຄົນເອີຍ ມາຮອດກໍພໍດີ 5 ໂມງພໍດີເນາະ. ໄປ ໄປ ພຸ້ນ ຈັນ ບ່າວສັນຍາເພິ່ນໄປກ່ອນແຫຼະພຸ້ນ. ຄົນອີຫຍັງ. ຕອນນີ້ເຮົາກໍມາຮອດຫຼັງພູແລ້ວທຸກຄົນເອີຍເນາະ. ຫຼັງຈາກເຮົາໄປຮັບເອົາຊີ້ນໝູທີ່ພານຮຽງເພິ່ນທັບໄວ້ນະທຸກຄົນເນາະ. ໂອ້ ເຫື່ອແຕກເຫື່ອແຕນທຸກຄົນເອີຍ ເມື່ອຍແຮງອີ່ຫຼີ. ຕອນນີ້ກໍເວລາ 5 ໂມງເຄິ່ງແລ້ວທຸກຄົນ. ເມື່ອຍ ເມື່ອຍ ເມື່ອຍ. ຄືພານຮຽງເພິ່ນແກ້ມືໄດ້ແລ້ວທຸກຄົນເອີຍ ບາດນີ້. ກ່ຽວກ່ອນເພິ່ນຍິງຈອມໂພນເນາະ ບາດນີ້ເພິ່ນທັບໝູຈົນໄດ້ບາດນີ້. ອາກາດຍາມແລງທຸກຄົນ. ພັກຜ່ອນຢູ່ໃສທີມງານເຮົາ? ຢູ່ນີ້ ຢູ່ເທິງນີ້ເປັນຫຍັງ ມັນຈັ່ງລົມພັດແດ່. ພັກຜ່ອນກ່ອນມັນ ໂອ້ຍ ໂອ້ຍ ເມື່ອຍ ເມື່ອຍ ຮ້ອນເນາະ ຮ້ອນແຮງອີ່ຫຼີ. ໄປເດີນທາງຕໍ່ບັດນີ້ທຸກຄົນເອີຍ. ຄ່ຳແລ້ວເດ້ຕອນນີ້ ກໍຊິໄດ້ 6 ໂມງຫຍັງນີ້ແຫຼະ. ເຮົາກໍນັ່ງພັກຜ່ອນເຫິງເຕີບເນາະ ໂມງໜຶ່ງ. ໂອ້ຍ ຮອດລົດແລ້ວທຸກຄົນ ບາດນີ້. ໄປ ໄປ ບາດນີ້ ໄປ ບາດນີ້ ໃຄຢູ່ດອກ ໄດ້ໂຊເຟີເລາະອີກ. ບໍ່ຕ້ອງຫ່ວງດອກ. ຕົ້ນເລີຍໂຊເຟີນີ້. ໂອ້ ເລກ 3 ແລ້ວ. ຄ່ອຍໄດ໋ ຄ່ອຍໄດ໋. ໂອ້ຍ ໂອ້ ເວົ້າຈັບດີໆເດີ. ເອົາ ອຳປາດິນກໍແລ້ວກັນເນາະ ຕົກລົງກໍດີ. ຕອນນີ້ເຮົາກໍມາຮອດເຮືອນພານໃຫຍ່ແລ້ວທຸກຄົນເອີຍເນາະ. ໂອ້ ໃສລະ ເຂົາວ່າຈະເມືອແລ້ວ ບໍ່ແມ່ນບໍ່? ໂອ້ຍ ນຶກວ່າເພິ່ນເມືອແລ້ວ. ເອົາ ເອົາ ບໍ່ໄດ້ເມືອ ເອົາເຄື່ອງລົງ ເອົາເຄື່ອງລົງ. ເສື້ອໃຜລະນີ້? ໂອ້ຍ ຂາມັນທຸກຄົນ ສອງຂາ. ໄປ ໄປ ລ້ຽງໄປ ໄປ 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 ໄປ. ເອົາອອກມາ ເທເລີຍ. ບໍ່ ຍົກອອກເປັນຂາ ເປັນຂາ. ແນວນີ້ຊິມັນຫອມ. ປ້າ ທຸກຄົນເບິ່ງແດ່ ຕີນກໍໄດ້ ໂພນບັກໃຫຍ່ມັນ ໂອ້ຍ. ຕິດລົງ ຕິດລົງ. ໂຕໃຫຍ່ອີ່ຫຼີເນາະ. ສ່ຳໝູຂ້ອຍເລີຍ ສ່ຳໝູຂ້ອຍຖືພາຕອນນີ້. ໂທ້ ໂພນລະບາດ. ພາບປາດໂລດ. ແກະໄດ້ບໍ່? ເອົາຜ້າ ເອົາເບິ່ງ ເອົາຜ້າອັນນີ້ ເອົາ ເທລົງເລີຍ. ເທບໍ່? ແກະບໍ່ໄດ້. ໂອ້ຍ ເຮັດຈົນພູນຢູ່ ເນື້ອຫຼາຍອີ່ຫຼີທຸກຄົນເອີຍ. ນີ້ກໍຄືໂຕຮອນທຸກຄົນ ທີ່ບ່າວສັນຍາເພິ່ນ ພິ່ນມາມື້ຄືນນີ້ນະທຸກຄົນ. ພານໃໝ່ນະ ເພິ່ນຈັດໃຫ້ສອງແຕ້ມເລີຍນີ້. ໂອ້ ເພິ່ນໄປນັ່ງກົກບັກໄມ້ທີ່ນາຍພານເຫັນມື້ວານນີ້ແຫຼະເນາະ. ເພິ່ນວ່າເຂົ້າຫຼາຍໂຕເດ້ທຸກຄົນເນາະ ເທິງໝິ່ນເທິງຮອນ ແລ້ວກະເພິ່ນກຳລັງຊິຍິງໝິ່ນທຸກຄົນ ກະຄືພານຮຽງເພິ່ນກະເວົ້າມາວ່າທັບບັກເວີໄດ້ ແລ້ວກະເລີຍບໍ່ໄດ້ຍິງໝິ່ນ ໝິ່ນກະໄປພໍໝິ່ນທຸກຄົນເນາະ. ເອົາ ມາ ມາ ມາເລີຍ ປາດສອງ ເອົາໄປກະໄດ້. ໂອ້ ມີດ ເລືອກເອົານະ. ເຮົາແບ່ງແບບງ່າຍເລີຍ. ນັ້ນນະ ນີ້ໆ ໂອ້ ຂອງແກຍັງບໍ່ຄັກ ນີ້ໆ ຂອງຂ້ອຍ ຈະໄດ້ເຮີ້ຍ. ແບ່ງຝ່າຍໜຶ່ງເລີຍ. ພໍ່ແພນັ່ງຢູ່ເຮືອນເນາະ ພໍ່ແພ. ນັ້ນນະ ເອົາໄປຫາຈັດສັນເອງ ແລ້ວກໍ ໂຕນີ້ອັນ ຜ່າ ຜ່າໃສ່ ຜ່າຢູ່ບໍ່? ໂອ້ຍ ໂອ້ຍ ໄດ້ຄືນຢູ່ບໍ່? ເອົາບໍ່? ໂອ້ຍ ບໍ່ມາດຕະຖານ. ໄດ້ແລ້ວກໍມາເລີຍ. ດຽວເຮົາກໍເອົາມາແກະຢູ່ຖຽງພຸ້ນແຫຼະ ເຮົາກໍ ມັນຍາກ ມັນຊິເດິກຫຍັງດອກ. ພວກພໍ່ທອງເວົ້າວ່າ ວ່າຕອນເຮົາຢູ່ຄືບໍ່ໄດ້ ເພິ່ນວ່າ. ໂຕແບ່ງກັນບັດນີ້ ໂຕແບ່ງກັນບັດນີ້. ຄັນໃຫຍ່ຈັດການ ຈັກຄູ່ ວິນໃຫ້ໝໍເຂດແດ່ ໂຕໜຶ່ງ ກັບໃສ. ນີ້ກໍຄືພານຮຽງເພິ່ນແບ່ງແລ້ວທຸກຄົນ ເພິ່ນກໍເອົາເຄິ່ງໜຶ່ງເນາະ ສາມຄົນເພິ່ນ ແລ້ວກໍເຄິ່ງໜຶ່ງນີ້ກໍເພິ່ນໃຫ້ທີມງານ ທີມງານເຮົາໄປຮັບເພິ່ນນະ ແບ່ງກັນທຸກຄົນເລີຍ ວິນໃຫ້ພີ່ນ້ອງເຮົາກິນ. ໂຕນີ້ແຕ່ວ່າໄປຈີ່ມາ ເອົາ ເຂົາຖ້າເຂົາຈະໄດ້ອະໄລນະ ໜັງໜາໆນີ້ທຸກຄົນເລີຍ. ໜັງໜ້າຈະບໍ່ດີນະ. ເຂົ້າກັນ ສະບູ ຄັກໆໆ. ວ່າຊອຍເບິດຕິຫົວໜ້າ. ບໍ່ ໂອ້ຍ ຫ້ວຍ ວ່າບໍ່ໄດ້ໃດ ເພາະວ່າ ບໍ່ ເພິ່ນໃຫ້ທີມງານເຮົາຜູ້ລະສອງ ຜູ້ລະສອງ ຜູ້ລະສາມ ຜູ້ລະສອງ ວ່າຊັ້ນຊະ. ເຮີ້ຍ ຄັນໄດ້ມານະ ມານໂຕເລີຍ. ເຈົ້າບໍ່ເຄີຍ ແຕ່ຄົນອື່ນເຂົາເຄີຍ. ຄັນວ່າພານຮຽງ ພານຮຽງໄດ້ສາມໂຕປັບ ແລ້ວກໍຂ້ອຍໄດ້ບັດນີ້ ຂ້ອຍໄດ້ຕໍ່ບັດນີ້. ຂ້ອຍເດ້ ຍັງບໍ່ທັນໄດ້ເຖິງສາມ. ເຈົ້າໄດ້ສອງ ຂ້ອຍກໍໄດ້ສອງ. ເອົາ ເອົາ ແກ້ວເບິດກ່ອນເນາະ. ຈະໄດ້ໃໝ່ ເອົາ ຂ້ອຍເອົາເທິງມາເລີຍ ແມ່ຄິດວ່າ. ເອົາ ເອົາໃໝ່ ເອົາ. ບໍ່ໃສ່ຖ້ວຍໃຫ້ຫຼານເລີຍ. ໄປ ເອົາມາ ເອົາລະບໍ່ ເອົາຖ້ວຍມາ ອັນນີ້ ເອົາ ຈັກກະປ້ອນເຂົ້າປາກ ແບບເພີ່ມ ໄປຄືນໄປກິນນຳລຸງໄປລູກ. ມາໄວໆ. ໂອ້ຍ ຮ້ອນ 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 ນ້ຳຮ້ອນ. ເອົາມາ ໃຫ້ພະນີ້ ໃສ່ໃຫ້ແດ່. ຢ່າໃຫ້ໝົດລົງຢູ່ນີ້ເດີ. ແມ່ມິວພໍແລ້ວ. ໂອ້ ສຳລະອີ່ຫຼີເນາະ. ມັນຈະເຫັນກ້ອງເຈົ້າ. ຄັກອີ່ຫຼີສ່ຳນັ້ນເນາະ. ອ້າວ ບັກ ຫຼາ ວຽນຫຼັງຄາ. ໂອ້ຍ ຮອດແລ້ວ ຮອດແລ້ວ ບາດນີ້ແບ່ງເນາະ ຈັກໜ້ອຍ. ໂອ້ຍ ໂອ້ຍ ເອົາຕົວໃດ ເອົາ ເອົາ ໄປເລີຍ ເອົາ ໄປເຮັດບໍ່ເຫັນມາກອກ ກອກຫອຍເດ້. ເອົາ ໂອ້ຍ ມາ ມາ ຍ່າງໃສ່ ພານເຮົາເອົາໄປ. ກໍຂອບມຸກຂອບໃຈກັບທີມງານເຮົາແຫຼະ ທີ່ເພິ່ນໂທມາຮັບເອົາເນາະ. ບັດຈະຄືບໍ່ໃສ່ຈ້ະ. ໄປ ບາດນີ້ກັບບ້ານເຮົາຕໍ່ບາດນີ້ ຈຸດໝາຍປາຍທາງເຮົາຄືພຸ້ນ. ຕອນນີ້ເຮົາກໍມາຮອດຖຽງແລ້ວທຸກຄົນເອີຍເນາະ ກໍຄືນີ້ແຫຼະ ມາຮອດຖຽງແລ້ວກໍເມຍນາຍພານແລ້ວກໍປີ້ງເດ້ທຸກຄົນ ນີ້ປີ້ງເນາະ ເພາະວ່າມັນເດິກແລ້ວ ກໍເລີຍບໍ່ໄດ້ເຮັດກິນແຊບໆເນາະ. ນີ້ຄືສວນມານຳທາງຫັ້ນກະ ນາຍພານບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະ ເພາະວ່າແບັດກ້ອງນາຍພານເບິດເນາະ. ຫຼັງຈາກເຮົາມາຮອດເຮືອນ ເຮົາປີ້ງແລ້ວເລີຍທຸກຄົນເອີຍ ນີ້ ປີ້ງແລ້ວກໍໂຮຍຜັກຫອມໃສ່ໜ້າມັນເລີຍທຸກຄົນ ແຊບໆເລີຍ. ກິນເຂົ້າຜູ້ດຽວມື້ນີ້ ເພາະວ່າລູກເມຍເພິ່ນກະກິນເບິດແລ້ວເນາະ ເພິ່ນບໍ່ຢາກ. ນາຍພານຫິວແຮງກໍເລີຍໃຫ້ເພິ່ນປີ້ງໃຫ້ນະທຸກຄົນ. ມາ ມາກິນເຂົ້ານຳກັນ ກິນເຂົ້າແລງນີ້. ໂອ້ ປີ້ງຊີ້ນໃສ່ ປີ້ງແລ້ວກໍອັນນັ້ນເດ້ທຸກຄົນ ປີ້ງແລ້ວເຮົາກໍບີບບັກນາວໃສ່ເນາະ ແຊບທຸກຄົນເອີຍ ປີ້ງຊີ້ນ. ຄັກ ບໍ່ຄັກກໍກິນຜູ້ດຽວແຫຼະທຸກຄົນເອີຍ. ແຈ່ວຄັກ ໂອ້ ເຜັດ. ໜັງມັນໆ ດີທຸກຄົນ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນເນາະ ນາຍພານກໍຊິຂໍປິດຄລິບໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆ ທຸກຄົນ.